ສະບາຍດີ. ຕອນນີ້ເຮົາກຳລັງຊິໄປງານວັນເກີດຂອງລູກໝູ່ ຢູ່ບ້ານນາຊອນ ເມືອງນາຊາຍທອງ. ພໍດີລູກເພິ່ນໄດ້ກຳລັງໄດ້ 2 ປີ. ເປັນຝາແຝດ ເປັນຕາຮັກ ຕາຮັກ ແຝດຊາຍທັງຄູ່. ເພິ່ນນີ້ກໍມາຈາກພຸ້ນລະ ມາຈາກລັດໂຣດໄອແລນ ອາເມລິກາພຸ້ນລະ ມາກໍໄດ້ຫຼາຍປີເຕີບ. ກໍມາຕັ້ງຫຼັກຕັ້ງຖານ ມາໄດ້ລູກໄດ້ເມຍຢູ່ນີ້ ກໍຢູ່ນີ້ເລີຍວ່າຊັ້ນເຖາະ. ປີກາຍເຮົາກໍເຄີຍໄປຖ່າຍຄລິບເທື່ອໜຶ່ງ ສຳລັບເຮືອນເພິ່ນນັ້ນກໍ ທັງເຮືອນທັງສວນທັງຫຍັງ ກໍຖືວ່າຊີວິດເພິ່ນກໍອຸດົມສົມບູນ. ແລ້ວບາດນີ້ເຮົາກໍຖືກເຊີນໄປງານວັນເກີດ ເຮົາກໍດີໃຈວ່າຢາກໄປເຫັນ ກໍຊິໄປຖ່າຍຄລິບໃຫ້ພີ່ນ້ອງຕື່ມເບິ່ງອີກວ່າ ໄປນີ້ເພິ່ນຊິເຊີນຫຼາຍຄົນໜ້ອຍປານໃດ ແລ້ວກໍອາຫານການກິນມີຫຍັງແດ່ ແລ້ວເພິ່ນເຮັດແບບໃດຊັ້ນນະ. ເອົາ ຕິດຕາມເດີ. ຕອນນີ້ເຮົາກໍມາບ້ານຫົວໜ້າແລ້ວ ຄຳເຜີຍ. ປີກາຍເຮົາເກືອບ 2 ປີເນາະ. ເກືອບ 2 ປີແລ້ວ. ຕອນນີ້ລູກຈະໄດ້ 2 ປີ. ຢາກມາ ມື້ນີ້ເປັນເບີດເດລູກຊາຍເພິ່ນ ແຕ່ວ່າ ແມ່ນ ລູກຊາຍເພິ່ນກັບບໍ່ຢູ່ ຢູ່ນອກ ລູກຊາຍຝາແຝດນີ້ກໍ ແມ່ເພິ່ນເອົາໄປອາບນ້ຳຈັກໜ້ອຍ ເພາະວ່າເຮົາຊິເອົາຂອງຂວັນໃຫ້ເພິ່ນ. ມື້ແລງນີ້ຊິມີງານໃຫຍ່ຕົວະ ມື້ແລງນີ້ ກໍໜ້ອຍໜຶ່ງ. ກໍທຳມະດາ ພີ່ນ້ອງປ້ອງປາຍ ໃຫ້ຄ່ຳໆຈັກໜ້ອຍນະ. ຄ່ຳໆ ຕາເວັນຕົກ ດົນແລ້ວບໍ່ໄດ້ມາເຫັນນີ້ ໂຕເຮັດຫຍັງຂຶ້ນໄປແດ່ນີ້ ແບບວ່າມີເບິ່ງຊົງນີ້ຄືວ່າໝາກມ່ວງນີ້ກໍຂຶ້ນມາຫຼາຍແລ້ວນີ້ນະ. ຊີວິດປະຈຳວັນກໍຢູ່ຈັ່ງຊີ້ແຫຼະ ໝາກມ່ວງມັນກໍເປັນທຳມະຊາດ ແລ້ວເຮົາກໍບົວລະບັດໃສ່ຝຸ່ນຫ້ວຍນ້ຳ ມັນກໍອອກດອກອອກຜົນໃຫ້ເຮົາ. ປູປານານ້ຳ ປູປານານ້ຳມັນກໍ ຫຼາຍຄືເກົ່າຫວາ? ຫຼາຍຄືເກົ່າ. ລອງເອົາເຫຍື່ອຫວ່ານໃຫ້ຈັກບາດເບິ່ງດູ. ອັນນີ້ໝູ່ມາແຕ່ໂອກລາໂຮມາ. ໂອກລາໂຮມາ. ກໍດີແລ້ວ. ອັນນີ້ເດ້ປາ ປານີ້ມັນເກີດໃໝ່ ບໍ່ທັນໄດ້ຮອດປີຊ້ຳ. ປາບໍ່ຮອດປີ ເປັນໂຕໃຫຍ່ເປັນຫົວ. ບໍ່ຮອດປີ. ອັນນີ້ມັນໄຂ່ປະໄວ້ແລ້ວມັນເກີດເອງ. ໂອ້ ລູກຢາກບໍ່? ເອົາມືສອງມືແມ່ລູກ. ມັນໃຫຍ່ເນາະ. Two hand, put two hand. ໂອເຄ one hand ກໍໄດ້. ໂອເຄ. See, lot of fish. You like it? ໂຕໜຶ່ງແມ່ນເກືອບ ບໍ່ແມ່ນໂລພຸ້ນຫວານີ້ນະ? ປະມານ 3 ຂີດ. 3 ຂີດ ໂລເຄິ່ງໂລ ປະມານນັ້ນແຫຼະ. ໂອ້ ປາຫຍັງນີ້? ອັນນີ້ປາທັບທິມ. ໂອ້ ປາທັບທິມ. ແມ່ນ ປາທັບທິມກັບປານິນ ແລ້ວກໍປາບຶກ. ປາບຶກນີ້ມັນຍັງບໍ່ຂຶ້ນນີ້ນະ. ມີຮອດປາບຶກ? ແມ່ນ ເຂົາປ່ອຍປາບຶກປະມານ 70 ໂຕນີ້ແຫຼະ. ປາທັບທິມມັນຕະຫຼາດຊອກຍາກເດ້. ແມ່ນ ມັນແພງ ຢາກແພງ ບໍ່ຄືປານິນທຳມະດາ. ແຕ່ອັນນີ້ບໍ່ໄດ້ເອົາມາກິນຕົວະ. ໂອ້ ມື້ນີ້ກໍຕຶກມາກິນຢູ່ຫັ້ນເດ້. ກິນຫວາປານີ້? ກິນ ກິນໄດ້ແລ້ວບໍ່? ມັນແພງເດ້. ແມ່ນຫວາ? ປາທັບທິມນີ້ນະ ແພງກວ່າປານິນທຳມະດາ. ໄປຕະຫຼາດກໍບໍ່ຄ່ອຍມີ. ໂອ້ ຈັ່ງລະບໍ່ກ້າກິນ ຍ້ອນມັນສີແດງນີ້ແຫຼະ ເນາະ. ມັນບໍ່ກ້າກິນ ມັນສີແດງເນາະ. ແຊບກວ່າປານິນ. ໂຕໃຫຍ່ອີ່ຫຼີ. ໂອ້ ແລ້ວອັນນີ້ກໍຜັກສະຫຼັດບົງກິນເອງ ສ່ວນໜຶ່ງກໍຕັດນີ້ໄປແລ້ວ ຊິໄປເຮັດເບີດເດລູກນີ້ ກໍຜັກສະຫຼັດ ເອົາໄປເຮັດຍຳສະຫຼັດ ເຮັດຍຳສະຫຼັດ ໄວ້ຮັບແຂກມື້ແລງ. ໂອ້ ສາລີກໍປູກກິນເອງຄືວ່າແຫຼະ. ນີ້ມັນກຳລັງງາມ ແຕ່ວ່າຍັງບໍ່ຂຶ້ນບານເທື່ອ. ດູເດ້ເນາະ. ງາມດີເດ້ສາລີໂຕນີ້. ໂອ້ ສະປູສະປາກໍຍັງຄືເກົ່າລະ ຕອນນີ້ມັນຕົກຍາມແລ້ງ ນ້ຳມັນຈະເຫາະໜ້ອຍລົງ. ແຕ່ວ່າປາຍັງຫຼາຍຄືເກົ່າ. ປາຍັງຫຼາຍຄືເກົ່າ. ຕອນນີ້ເດ້ ຕົ້ນປູກສາລີບໍ່ບາດນີ້? ແມ່ນ ປູກສາລີໄວ້ແບ່ 3 ເດືອນ ມັນກໍພໍໄດ້ຕັດທັງຕົ້ນທັງໝາກ. ປົກກະຕິເຂົາປູກສາລີໄວ້ຂາຍ ເຈົ້າລະປູກໃຫ້ແບ້ເນາະນີ້ນະ. ເພາະວ່າແບ້ມັນຢາກອຶດຫຍ້າໃຫ້ກິນ ຈະລ້ຽງແບ້ ເຮົາກໍຕ້ອງໄດ້ປູກ. ປູກຫຍ້າຫວານມັນກໍໝົດຍາມນີ້ ມັນຍາມແລ້ງເດ້. ອັນນີ້ຫຍ້າກໍຍັງຫຼາຍ. ອັນນີ້ຫຍ້າຫວານ ຫຍ້າແພງກະລາກໍຕັດ ກໍຍັງຫຼາຍຢູ່ ຫຍ້ານີ້ກໍໄດ້. ແລ້ວເຮົາມາຕັດໄດ້ນີ້ ຕັດແລ້ວມັນບໍ່ໄດ້ຫົດນ້ຳ ມັນຈະຊິຕາຍ. ກ້ວຍນີ້ຢູ່ໃສກໍມີເນາະ ບັກກ້ວຍເນາະ ປູກງ່າຍບັກກ້ວຍ. ບັກກ້ວຍປູກງ່າຍ. ແລະ ຊີວິດປະຈຳວັນກໍແບບນີ້ຕົວະ ແບບວ່າ ແບບນີ້ແຫຼະ ຕອນເຊົ້າຕອນແລງກໍຍ່າງເລາະໄປນີ້ ເກືອປາ ໄປຕັດຫຍ້າໃຫ້ແບ້. ຄວາມສຸກເຮົາກໍຢູ່ນີ້ເນາະ. ຄວາມສຸກກໍມີແຕ່ນີ້ ນີ້ບ່ອນນີ້ ຫາກໍໄຖຕີຄູວ່າຊິປູກສາລີ. ເຮົາ ໂຕໄຖເອງຫວາ? ນ້ອງຊາຍເປັນຜູ້ໄຖ ມັນໄຖ ມັນປັ່ນແລ້ວມັນມາຕີຂອງອີກ. ສວນກວ້າງໃຫຍ່ໄພສານອີ່ຫຼີ ກົກກ້ວຍທັງສອງຟາກຂ້າງ. ອາໂວຄາໂດເຮົາປີນີ້ມັນເປັນ ອັນນີ້ວ່າອາໂວຄາໂດ. ແຕ່ວ່າມັນຍັງບໍ່ຈັບ ບໍ່ຮູ້ເປັນຫຍັງ. ໂອ້ ເອົ້າ ມັນຫາກໍເປັນດອກ. ເປັນດອກແລ້ວມັນຫຼົ່ນກໍມີເດ້ ມັນໝົດ ມັນບໍ່ຈັບນະ. ປີທີແລກທີ່ມັນເປັນດອກ. ໂອ້ ນີ້ມັນອາດຊິຈັບນີ້. ນີ້ອາດຈະເປັນ. ໂອ້ ໝາກມາຕົວນັ້ນນະ. ມັນອາດຈະເປັນ ເພາະວ່າປີນີ້ປີທຳອິດນະ. ຖ້າເບິ່ງໄປສາກ່ອນ. ຖ້າເບິ່ງໄປສາກ່ອນ ປີທຳອິດ. ຄືເກົ່າແຫຼະ ຊີວິດປະຈຳວັນແຕ່ລະມື້ ເດີມໆ ບໍ່ມີຫຍັງປ່ຽນຫຼາຍ. ສວນກ້ວຍ ສວນອ້ອຍ ອ້ອຍແທບບໍ່ມີ. ສ່ວນຫຼາຍຈະປູກອ້ອຍ ກ້ວຍກັບບັກພ້າວ. ບັກພ້າວກໍປີທີສອງແລ້ວເດ້ນີ້. ຍັງບໍ່ໄດ້ເປັນໝາກບໍ່? ໂອ້ ຄິດວ່າອີກ 2 ປີ. ຢ່າງໜ້ອຍ 5-7 ປີຢ່າງໜ້ອຍ. ບັກກ້ວຍວ່າບັກພ້າວນ້ຳຫອມ ຄັນເຮົາບົວລະບັດໄດ້ ເຂົາວ່າ 4 ປີມັນເປັນ. ແຕ່ວ່າເບິ່ງຊົງເຮົາບໍ່ເກັ່ງ ເຮົາບໍ່ແມ່ນນັກກະເສດໃຫຍ່ ມັນບໍ່ເປັນດອກ. ອັນນີ້ໝາກລິນຈີເຫລອ? ແມ່ນ ກຳລັງຊິເປັນ ລິນຈີບິນພົດ ກຳລັງຊິເປັນນະ ໝາກລິນຈີເນາະ. ປີກາຍນີ້ມາລ້ຽງກົບໄວ້ບ່ອນນັ້ນ ປີນີ້ ປີນີ້ຍ້າຍໄປພຸ້ນລະ. ໂອ້ ກົບກໍຂາຍອອກໄປແດ່ຫຍັງແດ່. ໂອ້ ໄດ້ຂາຍພ້ອມຫວາ? ຂາຍພ້ອມຕົວະ. ໂອ້ ແລ້ວຄືໄກ່ກໍມີຂາຍຕົວະ ບໍ່ເຫັນໄກ່ ໄກ່ ເປັດ ໄກ່ລ້ຽງຢູ່ບ້ານພໍ່ເຖົ້າ. ໂອ້ ໄກ່ງວງ ເປັດ ເປັດ ດຽວນີ້ເປັດເປັນຂາຍປະມານ 60 ໂຕ. ຄັກຫຼາຍເນາະ ເຮືອນແບນີ້ເນາະ ເຮືອນຄົນຍັງບໍ່ສູ້ເວີຍ. ພຸ້ນນະ ເດ້ ມື້ນີ້ບໍ່ປ່ອຍມັນອອກຫວາ? ມັນຊິບໍ່ອອກ ບໍ່ ເພາະວ່າມັນຫາກໍອອກລູກໄດ້ທິດສອງທິດນີ້ນະ. ຫວາ? ຊິເອົາອາຫານແມ່ນບໍ່ນີ້? ນົມ ປ້ອນນົມຊ່ອຍໂຕນີ້. ໂອ້ ໂຕນີ້ໄດ້ລູກດຽວ ໂຕນີ້ຂອງມັນກະຄົງໂຕນີ້. ໂຕນີ້ມັນລູກສອງໂຕ ມັນຢາກລ້ຽງແມ່ລູກ ນົມບໍ່ພໍເດ້. ໂອ້ ເພາະວ່າແມ່ມັນຈ່ອຍແລ້ວນົມບໍ່ພໍ. ຕ້ອງໄດ້ເອົານົມ ນົມແບບນົມໃດ? ນົມງົວແດງທຳມະດານີ້. ໂອ້ ບໍ່ ດູດເກັ່ງ. ກະຊິໝົດຄາວດຽວເດ້. ກິນໄວກວ່າຄົນຕົວະຊັ້ນນະ. ແຕ່ວ່າເກີດມາກໍ ຊີວິດນີ້ກໍຫາກໍໄດ້ປ້ອນນົມແບ້ ໄດ້ປ້ອນນົມແບ້ນີ້ວ່າ ກໍຍັງວ່າຫາກໍເຄີຍເຫັນນີ້ເດ້. ບໍ່ເຄີຍເຫັນ ທີ່ຜ່ານມາຈັກເທື່ອນີ້ເອົານົມໃຫ້ແບ້ກິນນີ້. ມັນແຝດ ເພາະວ່າມັນແຝດແລ້ວມັນກິນນົມແມ່ບໍ່ພໍ. ໂຕນີ້ມັນກິນ ໃຫ້ມັນກິນນົມແມ່ ໂຕນີ້ເອົານົມງົວເສີມ. ໄກປານນີ້ໄດ້ຂີ່ລົດໄປຕົວະ ເອົາລົດອັນນ້ອຍໆຕິ. ໂອ້ ເຈົ້າລະ ເຮົາຂີ່ຊາເລ້ງມາ ກັບລົດຖີບໄຟຟ້າ. ມີລົດຖີບໄຟຟ້າອີກຫວາ? ມັນກໍໄກເຕີບເດ້ນີ້ເນາະ. ຫ້ວຍ ແຕ່ບ້ານເຮົາມານີ້ ດິນຕອນນີ້ມັນເຮັກຕາ 3 ພຸ້ນເດ້. ເຮັກຕາ 3. ໂອ້ ເຮັກຕາປາຍ ເຂົາຮ້ອງເຮັກຕາ 3. ກໍຖືວ່າຫຼາຍ. ອ້າຍທິນທີ່ມາຈາກພາວິເດນ ບໍ່ແມ່ນພາວິເດນ ລັດໂຣດໄອແລນ ລັດດຽວກັນ. ອັນນີ້ກໍຄືລົດເພິ່ນຫາກໍເຂົ້າມາກັບເອື້ອຍ. ເພິ່ນກໍເອົາມາ ເວລາກິນກະສຽນແລ້ວ ມັນກໍມາດຳລົງຊີວິດຢູ່ທາງເຂົ້າແດນສະຫວັນ. ໂອ້ ໂອ້ ແດນສະຫວັນ. ກາຊິໂນນະ ພວກຄອບຄົວນະ. ໂອ້ ໂອ້ ບ້ານເຮືອນເພິ່ນຊັ້ນ. ໂອ້ ໄກເນາະ. ມື້ແລງ ໄກເຕີບໃດ໋. ຄັນບໍ່ຮັກແພງນີ້ເພິ່ນບໍ່ມາແທ້ໆໄດ໋ນີ້. ໂອ້ ດີໃຈຫຼາຍ ມາພໍ້ກັນ ເຮົາກໍຢາກພໍ້ໝູ່ຄູ່ມາແຕ່ພຸ້ນລະ ເຮົາກໍໄດ້ກໍ ບັດເຊີນອອກໄປຫຼາຍປານໃດ? ຕີເລັກໆນ້ອຍໆໜຶ່ງດອກ ກໍບໍ່ໄດ້ຫຼາຍ ເພາະວ່າສ່ວນຫຼາຍເອົາແຕ່ຄົນຮັກແພງ. ແຕ່ວ່າ ໝູ່ຄູ່ຮັກແພງ ໝູ່ຄູ່ຊິເລີ່ມມາກໍໂມງ 6 ໂມງເນາະ. ແມ່ນ. ໂອ້ ເຮືອນນີ້ກໍເດີມໆຄືເກົ່າແຫຼະ. ເພາະວ່າບໍ່ມີເງິນລະ ຢູ່ແບບທຳມະດານີ້ແຫຼະ. ພໍພຽງ. ຄົວຂວາງ ກໍພໍຢູ່ດອກ. ແມ່ນ ຂອງນ້ອງໝົດແຕ່ຮົ້ວມາພີ້. ເຮີ້ຍ ລົດໃຜຄັນນັ້ນນະ? ອັນນີ້ລົດເມຍ. ໂອ້ ລົດເມຍຫວາ? ລົດຜົວເມຍເອົາໄປ. ອັນນັ້ນລົດຜົວຄັນສີຟ້ານັ້ນຕົວະ ລົດຜົວ. ລົດຜົວຄັນນີ້. ຜົວຄັນນັ້ນສີຟ້າຫັ້ນ. ຢູ່ນຳກັນສຸນນະພູແຕ່ 1981 82. ໂອ້ ແຕ່ ບໍ່ຕາຍຈຶ່ງເຄີຍໄດ້ໄປເຈີກັນ 40 ປີ. ເພິ່ນມາຈາກຮາວາຍ. ອັນນີ້ນ້ອງຊາຍ ເປັນຂັບລົດບໍ່? ນ້ອງຊາຍເພິ່ນຢູ່ວຸ້ນຊາເກດ ໂຣດໄອແລນ ມາດຳລົງຊີວິດຢູ່ລາວພີ້ແຫຼະ. ມາຢູ່ພີ້ເລີຍບໍ່ຕິ? ອັນນີ້ກໍມາແຕ່ອາເມລິກາກັນ ມາແຕ່ໂບໂຄຊີ ໂອຄລາໂຮມາ. ລາວເພິ່ນກໍພີ້ລະ ມາດຳລົງຊີວິດຢູ່ລາວແລ້ວແຫຼະ ກິນກະສຽນແລ້ວ. ຢູ່ໃກ້ໆເຈົ້າຫັ້ນລະ. ເອົາດີ ຮັກແພງກັນເດີ. ໂອ້ ບໍ່ຢາກໄປຫາ ເບິ່ງແປງມາ ບໍ່ຍອມ. ປ້າແປງ ປ້າແປງ. ລູກເອົາໂຕນີ້ ໂຕນີ້ ໄອ້ໂລ ໄອ້ລາໂຕນີ້ລູກ. ຂອງຂວັນ ຂອງຂວັນ. ໂອ້ຍ ແລ້ວແຫຼະ ຈະໄປລາວໂບລານແລ້ວ. ໄປແລ້ວ. ອັນນີ້ຂອງຂວັນພໍ່ລຽບ ພໍ່ລຽບເອົາມອບໃຫ້ຄົນລະອັນ. ເອີຍ ຂອບໃຈ. ອັນນີ້ຂອງ ມາທຸກຄົນ Happy birthday ກ່ອນ. Happy birthday ແມ່ລູກ. ຖືກກ່ອນ ຖືກໄວ້ ຢູໂຣ ອັນນີ້ແມ່ນຢູໂຣ ອັນໂດລາ 2 ປີ. ອ້າວ ຢູໂຣເຮີ ອັນນີ້ມາແຕ່ ວຸນຊາເກັດ ໂຣດໄອແລນ. ວຸນຊາເກັດ. ຊື່ຫຍັງກໍເອົາ ເຈົ້າຊື່ຫຍັງ? ຊື່ຈັນທາ. ເຈົ້າຊື່ຫຍັງເກາະ? ມາແຕ່ໃສເກາະ? ມາແຕ່ພຸ້ນແຫຼະ ມາສາຈູເຊັດ. ເອີ ມາສາຈູເຊັດ ເອີ ມາແຕ່ສາຈູເຊັດ. ຮ້ານນີ້ແມ່ນໃຜເຝົ້າໃຫ້? ບໍ່ມີຮ້ານແລ້ວ. ນີ້ໝູ່ຮັກແພງກັນ ມາແຕ່ຢູທາ. ຢູທາ. ເອີ ອັນນັ້ນເຕ້ຍ ຄຳມີ ສະຫາຍເຕ້ຍ ສ່ຽວ ເອີ ຄອນເນຕິກັດ ຊື່ເຕ້ຍ ໝໍນີ້ ຄອນເນຕິກັດບໍ? ເອີ ຄອນເນຕິກັດ. ໂອ້ ມາດຳລົງຊີວິດຢູ່ພີ້ແຫຼະ. ໂອ້ ດີໆ ໆ ເພາະວ່າກິນກະສຽນລະມາຢູ່ພີ້. ກະສຽນລະ ຍິນດີຮູ້ຈັກເດີ. ເອີ ໝູ່ກໍມາແຕ່ ຊື່ວັດທະນາ ມາແຕ່ວຸນຊາເກັດ ໂຣດໄອແລນຄືກັນ. ແຕ່ວ່າໜີຈາກກັນ 30 ປີ ຫາກໍມາເຫັນກັນ ມາຕາຍຈຶ່ງຄ່ອຍມາເຈີກັນຢູ່ລາວ. ໂລກຂອງມັນກົມເນາະ ຄົນໂຣດໄອແລນມາຫຼາຍເວີຍ. ເຈົ້າກໍຮູ້ຈັກຂ້ອຍຢູ່. ກຸ່ມໂຣດໄອແລນ ວຸນຊາເກັດ. ກຸ່ມໂຣດໄອແລນຢາກຫຼາຍເດ້ ເອີ ຢາກຫຼາຍ. ມາຫຼາຍ ມາຫຼາຍ ມາຢູ່ລາວຫຼາຍເດ້. ໂຣດໄອແລນຢາກຫຼາຍ. ຢູ່ໃສເດຽວນີ້? ມີແຕ່ຄົນເມກາຢູ່ນີ້ເນາະ ມີແຕ່ຂ້ອຍລະຄົນລາວຄົນດຽວນະ. ແມ່ນໆ. ໝູ່ຮັກໝູ່ແພງຄືກັນ ທີ່ມາແຕ່ໄອໂອວາ. ໄອໂອວາ. ແມ່ນ. ຕໍ່ໝູ່ກໍບໍ່ເປັນຫຍັງ. ເອີ ບໍ່ເປັນຫຍັງ ໝູ່ຮັກໝູ່ແພງມີແຫຼະ. ແມ່ນ. ຂ້ອຍກໍມາແຕ່ພອດແລນ ໂອເຣກອນເດີ. ເອີ ເອົາແນະນຳ. ສະບາຍດີ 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 ເອີ ສະບາຍດີ ເອີ. ຂ້ອຍຢູ່ຟອດສະມິດຕັ້ງ 8 ປີພຸ້ນ. ຟອດສະມິດ ເອີ ຟອດສະມິດບໍ? ຟອດສະມິດ. ເອີ ຟອດສະມິດ ເອີ ເຫັນບໍ່? ໂອ້ ເມຍມາທ່ຽວ ມາແຕ່ ໂອ້ ກັບນ້ອງເຂີຍນະ ເປັນນ້ອງເລີຍ. ເຮີ້ຍ. ອັນນີ້ ດຽວນີ້ບໍ່ແມ່ນແລ້ວວ່າ. ອັນນີ້ແມ່ນສາຍຍັນສ່ຽວ ຮັກແພງ ອັນນີ້ຄົນ ສະບາຍດີ ສາຍຍັນຄົນເກົ່າ. ເອີ ເອີ ຮູ້ຈັກກັນ ຍິນດີຮູ້ຈັກໝູ່. ໃຜອີກບາດນີ້ນະ? ອັນນີ້ແມ່ນອ້າຍຮັກຂອງສ່ຽວ. ເອີ ອໍ ມາແຕ່ລັດໃດ? ທອງກັບຊື່ພຸດ. ນອດຄາໂຣໄລນາ ນອດຄາໂຣໄລນາບໍ? ຍິນດີ ຍິນດີຮູ້ຈັກເດີ. ວຽງຈັນ ເອີ ວຽງຈັນນີ້. ຄົນກໍເລີ່ມມາຫຼາຍແລ້ວ. ອັນທີ່ວ່ານັ່ງຢູ່ນີ້ສ່ວນຫຼາຍກໍໝູ່ຮັກໝູ່ແພງຂອງເຈົ້າພາບມາຈາກຕ່າງປະເທດ ສ່ວນຫຼາຍແມ່ນມາແຕ່ອາເມລິກາ. ວັນນີ້ຊິໄປເບິ່ງວ່າອາຫານກໍມາແລ້ວ ວ່າເພິ່ນເອົາສັ່ງອາຫານມາຫຍັງແດ່. ກໍຖືວ່າເຈົ້າພາບກໍຈັດງານໄດ້ດີເນາະ ແຕ່ລະໂຕະກໍມີເບຍຕຽມໄວ້ລຽບຮ້ອຍ. ອັນນີ້ເປັນອາຫານເຄເຕີຣິງ ສັ່ງມາແລ້ວກໍມີດົນຕີ. ຕອນນີ້ຊິຣີວິວເບິ່ງວ່າມີຫຍັງແດ່. ອັນນີ້ແມ່ນເຂົ້າ ອັນນີ້ຈະແມ່ນເຂົ້າ ອັນນີ້ເຂົ້າໜຽວ ອັນນີ້ໜຶ້ງເຂົ້າໜຽວ ໜຶ້ງເຂົ້າໜຽວ ແລ້ວກໍມີເຂົ້າຜັດ ເຂົ້າຜັດ ແລ້ວກໍມີມະເຂືອ ນີ້ນະ ມະເຂືອຍາວ ກ້ຽງ. ນີ້ກໍເຂົ້າເຈົ້າ. ອັນນີ້ໜ້າຈະແມ່ນອົບເປັດໂຕນີ້ນະ. ເອີ ເຫັນຫົວເປັດ ອົບເປັດ ອົບເປັດ. ໂອ້ ໂຕນີ້ແມ່ນແກງແດງເດີ ແກງແດງນີ້ຄັກຫຼາຍ ແກງແດງນີ້. ອັນນີ້ແມ່ນລາບເປັດເດີ ລາບເປັດ. ຕິກນ້ຳກ້ອນ ນີ້ ກ້ອນ. ແລ້ວກະເອົາອາຫານເຄເຕີຣິງມາແດ່ ສັ່ງມາແຕ່ທາງນອກ ແລ້ວກະມີ ເຮົາເຮັດເອງນີ້ ປີ້ງໝູຕົວເນາະ ປີ້ງກະດູກຂ້າງໝູ. ເອີ ແລ້ວກະ ອັນນີ້ກະປີກໝູ. ໝູນີ້ເຮົາສັ່ງໄປເປັນໂຕເລີຍຫວາ? ແມ່ນ. ເປັນໂຕແລ້ວ. ໂອ້ ແລ້ວມີຍຳສະຫຼັດພ້ອມ. ເຊັດອັບໄດ້ດີເດີ. ມີເບີດເດ ສອງອ້າຍນ້ອງທວິນ ທ້າວຢູໂຣ ແລ້ວກະທ້າວໂດລາ. ຊື່ຄັກແທ້ໆນີ້ຫວາ ເປັນຕາສະອອນຕົວະ ສອງອ້າຍນ້ອງ. ຜູ້ອັນອ້າຍຫັ້ນນ້ອຍກວ່ານ້ອງ. ບ້ານເຮົາເລີຍວ່າຜູ້ໃດອອກກ່ອນແລ້ວຜູ້ນັ້ນເປັນນ້ອງ ອອກຕາມຫຼັງເປັນອ້າຍ. ເຈົ້າພາບກໍເຊີນຫຼາຍຄົນຢູ່ ທັງຄົນມາເມືອງນອກເມືອງໃນ ກໍສະຫຼັບກັນໄປ. ມັນເຮັດວຽກກ່ຽວກັບອັນນ່າ ຮ້ານອິນເຕີເນັດ ມາແຕ່ອິລິນອຍ. ມາແຕ່ອິລິນອຍບໍ່? ເມືອງຫຍັງເກາະ? ຕອນນີ້ຢູ່ລາວ ຕອນນີ້ນະ. ຣອກຟອດ ອິລິນອຍ ດຽວນີ້ມາດຳລົງຊີວິດຢູ່ລາວ. ດຳລົງຊີວິດຢູ່ລາວ. ຢູ່ບ້ານໃດດຽວນີ້? ຢູ່ອັນ ຢູ່ໜອງໜ້ຽວ. ໜອງໜ້ຽວ ໜອງໜ້ຽວບໍ່? ມື້ໜ້າຂ້ອຍກັບອັນນາຍເຜີຍໄປຫຼິ້ນນຳເດີ. ໄປ ໄປ ໄປ. ໂອ້ ເບີດເດລູກລາວ ວັນທີເທົ່າໃດ? ວັນທີ 14 ວັນເສົາ. 14 14 ບໍ່? ເດືອນໜ້າ. ເດືອນນີ້ຫວາ? ໃຊ່ ເດືອນໜ້າ ເດືອນໜ້າ. ເດືອນໜ້າ ຕິດຕໍ່ມາເດີ. ເດືອນໜ້າ ເດືອນ 3. ເດືອນ 3. ອັນນີ້ແມ່ນອ້າຍໃສ ລຸງເຈົ້າຂອງ. ນ້ອງສາວເພິ່ນເປັນເອື້ອຍໃພ້ເຈົ້າຂອງ ມາແຕ່ໂຣດໄອແລນ. ຢູ່ບ້ານໃດລະ? ບ້ານໃດ? ຢູ່ນາໄຊ. ນາໄຊ. ດຽວນີ້ຢູ່ນາໄຊ. ແມ່ນ. ຈາກໂຣດໄອແລນບໍ່? ຄົນໂຣດໄອແລນ. ໂຣດໄອແລນ. ໂອ້ ຄົນໂຣດໄອແລນມາຫຼາຍເວີຍ. ຢູ່ພຣາວິເດນ ໂຣດໄອແລນ. ໂອ້ ບໍ່ໜ້າເຊື່ອເນາະ ງານນີ້ມີແຕ່ຄົນຕ່າງປະເທດເວີຍ. ຢູ່ລາວ ຄົນຕ່າງປະເທດມາຈັດງານຢູ່ລາວບໍ່ເວີຍ. ຂອບໃຈໝູ່ຄູ່ທີ່ມາແຕ່ຕ່າງປະເທດມາ. ເບິ່ງດູ ມີທັງອິເລັກໂທນ ອິເລັກໂທນ. ຂະມຸນ ນັ່ງນຳພວກນີ້ກໍໄດ້. ມາໃສ່ລະ ເມຍມາໃສ່ລະ. ມາ ນົກວ່າ. ໂດຍ ສະບາຍດີ. ໂອ້ຍ ຈະແມ່ນງາມຄືກັນເນາະ. ເມຍເພິ່ນເຮັດຢູ່ສະໜາມບິນມັນ ບໍ່ ສະໜາມບິນວັດໄຕຫວາ? ໂດຍ. ໂອ້ ມື້ໜ້າຊິໄດ້ ເພື່ອເຮົາໄປເຮັດກະເດັກຊອຍເດີຊັ້ນນະ. ໂດຍ ໂດຍ ໄດ້ ໄດ້. ບໍ່ ມື້ໜ້າໄປມາລະກະ ເຮັດຢູ່ເຄົາເຕີບໍ່ ຢູ່ໃສ? ອັນນ່າ ຢູ່ອັນກວດກາສະໜາມບິນ ແຕ່ວ່າຢູ່ອັນເຄົາເຕີຫັ້ນ ຫຼືວ່າຂາອອກຂາເຂົ້າຫັ້ນ ໂທຫາໄດ້. ໂອ້ ໂອ້ ທ່ານນະ ດີໆໆໆ ຮັກແພງກັນເດີ ມື້ໜ້າຊິໄປຫຼິ້ນນຳເພິ່ນເດີ. ໂດຍ ໂດຍ. ເອົາ ຂໍຖາມແດ່ ອັນນີ້ເຮັດອີ່ຫຍັງນີ້ນະ? ໂດຍ ຕ້ອງເຮັດພາເຂົ້າເນາະ ໃຫ້ເຈົ້າທີ່ເຈົ້າທາງກ່ອນ ເພາະວ່າຊິຈັດງານ. ໂອ້ ອັນນີ້ມັນກໍຄືວ່າຄວາມເຊື່ອຖື ວັນນີ້ແຈກຟຣີເນາະ. ໂດຍ. ອັງເປົາບໍ່? ຕົວໃດອັງເປົາ? ບໍ່ມີອັງເປົາແຈກຄືນຫວາ? ບໍ່ມີອັງເປົາ ມີແຕ່ ອັງເປົາ ອັນນີ້ປ້າມີອັງເປົາຢູ່ພີ້ນີ້ນະ ອັງເປົາ. ກໍຈັ່ງວ່ານະ ມື້ນີ້ມີແຕ່ຄົນມາແຕ່ຕ່າງປະເທດ ເຊື້ອຊາດລາວ ສັນຊາດອາເມລິກາ ບັກຫຼາຍໆ ບໍ່ໜ້າເຊື່ອ. ເອົາ ຈັກໜ້ອຍກໍລຳວົງເດີ ຈັກໜ້ອຍເດີ. ຍັງມີຕຳບັກຫຸ່ງອີກບໍ່ນີ້? ຄົກໃຫຍ່ແທ້ນີ້ນະ. ທັງຢູ່ໃນຊ່ວງທັງສຽງພິນຊະກ່ອນ ຈັກໜ້ອຍ ເປັນໃຫ້ເຫັນວ່າເຈົ້າພາບເປັນການທັງຮັບແຂກຮັບຄົນ ແລ້ວກະອີກຈັກໜ້ອຍຈຶ່ງຊິ ໂອ້ ໄດ້ໝົດແລ້ວ 50 ພັນ. ຢູໂຣໂດລາ ຢູໂຣໂດລາ. ຄົນລາວອາເມລິກັນ. ສຳລັບວິດີໂອນີ້ກໍເຮົາຊິໄດ້ປິດເທົ່ານີ້ແລ້ວເນາະ. ງານນີ້ກໍຄືວ່າງານເບີດເດຄົນລາວ ເຊື້ອຊາດລາວ ສັນຊາດອາເມລິກາ ມາຢູ່ເມືອງລາວເນາະ ບ້ານຫົວຂົວນາຊອນ. ແລ້ວກໍມື້ນີ້ເພິ່ນເຊີນໝູ່ຫຼາຍອີ່ຫຼີ ມີແຕ່ຄົນມາແຕ່ຕ່າງປະເທດ ມາແຕ່ອາເມລິກາ ເຄິ່ງໜຶ່ງເປັນຄົນມາແຕ່ເມືອງນອກ ແລ້ວກໍເຄິ່ງໜຶ່ງຄົນນັ້ນນະ ຢູ່ບ້ານເຮົານີ້ແຫຼະ. ເອົາ ສະນັ້ນເດີ ຂອບໃຈຫຼາຍໆເດີ ໝູ່ຄູ່ທີ່ວ່າຕິດຕາມ.